ສະບາຍດີທຸກຄົນ, ພົບກັບຫັດພາເບິ່ງ. ຂ້ອຍຊິພາທຸກຄົນທ່ຽວຊົມພາບບັນຍາກາດໝູ່ບ້ານຢູ່ເຂດຊົນນະບົດໃນລາວເຮົານີ້ແຫຼະ. ມື້ນີ້ຂ້ອຍພາທຸກຄົນມາທາງບ້ານວັງຕັດໃຫຍ່ ເມືອງຊານໄຊ ແຂວງອັດຕະປື, ເຊິ່ງວ່າເຂດນີ້ນີ້ ຄັນຊິເວົ້າວ່າເປັນເຂດຊົນນະບົດກໍວ່າແມ່ນເນາະ, ເພາະວ່າໄລຍະການເດີນທາງນີ້ແມ່ນ ສ່ຳຊາຊິມາຮອດນີ້ແມ່ນໄກຫຼາຍ ຫຼາຍກິໂລແມັດ. ເລີ່ມຕັ້ງແຕ່ແຂວງອັດຕະປືເນາະ ເດີນທາງມາຫາເມືອງຊານໄຊ ບ້ານວັງຕັດໃຫຍ່ນີ້ ໃຊ້ໄລຍະທາງເກືອບວ່າ 100 ປາຍກວ່າຫຼັກ. ສະນັ້ນໃນການເດີນທາງຄັ້ງນີ້ ເວລາມາຮອດ ຂ້ອຍກະຢາກເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງ. ນີ້ເດີທຸກຄົນ, ເຮືອນຊານບ້ານຊ່ອງກະ ໂອ້ ອຸດົມສົມບູນໃດ໋. ແຕ່ພີ່ນ້ອງທາງຝັ່ງໄທ ຫຼືວ່າພີ່ນ້ອງທາງຕ່າງປະເທດ ຢູ່ບ້ານຂອງພວກທ່ານນີ້ຍັງມີບໍ່ ພາບແບບນີ້ນະ? ພາບເຮືອນຊານບ້ານຊ່ອງ, ພາບຜູ້ຄົນທີ່ໃຊ້ຊີວິດແບບລຽບງ່າຍ ເຊິ່ງວ່າອາໄສທຳມະຊາດເປັນຫຼັກໃນການດຳລົງຊີວິດ. ກໍຄືເຫັນນຳກັນນີ້ແຫຼະທຸກຄົນ. ແມ້ກະທັ່ງວ່າການແຕ່ງຢູ່ຄົວກິນເນາະ ເພິ່ນກໍຍັງໃຊ້ຟືນເນາະ ເປັນເຊື້ອເພີງໃນການຫຸງເຂົ້າ ໃນການແຕ່ງກິນ ກໍຖືວ່າເປັນແບບດັ້ງເດີມ. ເບິ່ງຕິນີ້ ຟືນເພິ່ນກອງໄວ້ບັກສູງໆໃດ໋ນີ້. ຄັນວ່າດັງນີ້ ຫ້ວຍ ກຸ້ມເປັນປີພຸ້ນຕະວ່າ. ກໍຖືວ່າເປັນພາບທີ່ສວຍງາມເນາະ ງົດງາມ ເຕັມໄປດ້ວຍວິຖີຊີວິດແບບຄົນລາວເຮົາ. ສຳລັບທ່ານໃດທີ່ເບິ່ງຄລິບຂ້ອຍຢູ່ ກະສາມາດໃຫ້ກຳລັງໃຈກັນໄດ້ ດ້ວຍການກົດຕິດຕາມ, ກົດໄລ, ກົດແຊເນາະ ເພື່ອວ່າໃຫ້ຂ້ອຍມີກຳລັງໃຈໃນການຖ່າຍຄລິບໃໝ່ໆ ໃຫ້ທຸກຄົນໄດ້ເບິ່ງກັນ. ແລະ ມື້ທີ່ຂ້ອຍເດີນທາງມາບ້ານວັງຕັດໃຫຍ່ ກໍພໍດີຖືກກັບມື້ບຸນ ບຸນເຜົາຖ່ານຂອງຊົນເຜົ່າແຢະ ບ້ານວັງຕັດໃຫຍ່. ຢູ່ໃນປະເພນີເພິ່ນນີ້ ໂອ້ ກໍມີຫຼາຍເນາະ, ຂ້ອຍກໍບໍ່ຮູ້ດອກເນາະວ່າ ຂັ້ນຕອນ ຫຼືວ່າພິທີກຳຕ່າງໆຂອງເພິ່ນນີ້ເປັນແນວໃດ, ມີຕັ້ງແຕ່ຂ້ອຍຊິຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງ. ເບິ່ງເອົາເດີນີ້ທຸກຄົນ. ຫຼັງຈາກເບິ່ງພາບບັນຍາກາດພິທີກຳຕ່າງໆ ຕາມຮີດຕາມຄອງຂອງເພິ່ນແລ້ວ, ຂ້ອຍກໍຄິດວ່າເປັນພາບບັນຍາກາດທີ່ມີເອກະລັກ ແລະ ກໍຮັກສາໄດ້ເຖິງວັດທະນະທຳ ຮີດຄອງປະເພນີຂອງຄົນລາວເຮົາໄດ້ດີຫຼາຍ. ກໍເລີຍເກັບພາບບັນຍາກາດແບບນີ້ມາໃຫ້ທຸກຄົນໄດ້ເບິ່ງຜ່ານທາງລາຍການຫັດພາເບິ່ງ. ກໍຂໍຝາກໄວ້ແດ່ເດີທຸກຄົນເນາະ. ເອົາເປັນວ່າສຳລັບຄລິບມາບ້ານວັງຕັດມື້ນີ້ເນາະ ກະຊິຂໍລາກັນໄປກ່ອນເນາະ, ເອົາໄວ້ພໍ້ກັນໃນຄລິບໃໝ່ເດີທຸກຄົນ. ບາຍບາຍ.